ເອົາເລີຍ ຂະໜົມອັນນີ້ເດີ ຂະໜົມຂອງ 3000. ເກົ້າ ເກົ້າແລ້ວ ຍັງອີກ 1000. ຍັງອີກ 1000. ເຈື່ອນ ເຈື່ອນເອົາ ຕໍ່ໄດ້ເປັນຜູ້ອັນຈາ ຢາກະ ຄັບ. ຍັງ 5000. ໂອເຄ. ບໍ່ແມ່ນຜີບ້າດອກ ຄົນດີຫັ້ນແຫຼະ ຜີບ້າມັນບໍ່ຖາມຫາເງິນດອກ. ຄືວ່າມາເທົ່າໃດ? 5000. ເອົາໃຫ້ແດ່ ເອົາຈັກມັດ ໄປຕີເດີ ຕອນແລງຈັ່ງໃຫ້. ໂອ້ຍ ໄປຕີແມ່ເຖົ້ານີ້ແຫຼະມື້ນີ້ນີ້. ເງິນຢູ່ນຳໝູ່ໄປກ່ອນ. ໂຕນີ້ ໂຕນີ້ຈັກພັນ? ສອງ ສາມຖົງຫ້າບໍ່? ມັດດຽວ. ບ້າ ຈັກມັດ? ເອົາສອງ ສາມຖົງຫ້າເດີ. ຜີບ້າ ເພິ່ນຈະໄດ້ກຳໄລຢູ່ແຈ້ໃດ. ຜີບ້າ. ເອົາ ເອົາສີ່ຊະ. ເອົາສີ່ມັດ. ໂດຍ ຂອງພໍ່ກະລຶມມາຊ່ອຍ. ໂອ້ ມະເຂືອນີ້ບໍ່? ໃສ່ກະຖົງຢາງຊິ. ມະເຂືອນີ້ບໍ່ເອົາບໍ່? ບໍ່ ເອົາແລ້ວເລີຍ ນີ້ມັນແມ່ນສັ່ງຊິໄປຊ່ອຍກັບໄກ່ຫັ້ນ. ໂອ້ ເຮັດລາບເທົາ ເຮັດລາບໄກ່. ພໍ່ກະລຶມມາຊ່ອຍຫັ້ນ. ໃຫ້ກະລຶມມາຊ່ອຍ ໃຫ້ລາວເວນມາຊ່ອຍເດ້. ວ່າຊິມາເຫັນຊົງແລ່ນ ປູ້ດ ຊົງແລ້ວວ່າ ໄປຊື້ເຄື່ອງ ສອງຄົນ ຫຼືວ່າລູກຈ້າງ ໄປຈ່ອຍດຳໆ. ຜົວອີນ້ອຍ ຜົວອີນ້ອຍ ບໍ່ແມ່ນນະ ບໍ່ແມ່ນລູກເຈົ້າບໍ່? ເຈົ້າ. ຜົວອີນ້ອຍ ເຄີຍຫັ້ນ. ບໍ່ເຄີຍຫວາ? ເຄີຍ. ເບິດເຄື່ອງນີ້. ໂອ້ຍ ນີ້ດອກ ຫອມເຂົ້ານະປູ. ແມ່ຈະເກັບເອົາເທົ່ານີ້. ຂ້ອຍປູກມ້ຽນໄວ້ໃຫ້ມັນງາມຂອງຂ້ອຍ. ໂອ້ຍ ໄດ້ຂອງຫອມຫັ້ນ ໄດ້ຂອງຫອມກໍບໍ່ມີ ຜົວອີນ້ອຍ ບໍ່ມີຈັກຊິເອົາໃຫ້ແລ້ວ. ບໍ່ມີກໍໄປຊື້ນຳປູແອ ລາວເປັນກະນານຢູ່ວ່າຊັ້ນ. ໄປຕະຫຼາດ ເອົາເຂົ້າມາ. ຮະ? ໃຊ່ລະ ໃຊ່ລະນີ້. ໂອ້ຍ ໄປຕະຫຼາດແຕ່ເຊົ້າ. ເປັນຫຍັງ ເປັນຫຍັງ. ປ້າ ປູມາແລ້ວ ຖົງຢາງເປົ່າມີບໍ່? ຂ້ານ້ອຍຊິໃສ່ຜັກຂ້ານ້ອຍ. ບໍ່ມີແລ້ວ ຂ້ອຍຂີ້ຄ້ານເປົ່າ. ເອົາ ຂອງຖົງຢາງເປົ່າ ຂ້ອຍຂີ້ຄ້ານເປົ່າ. ຄັນຖົງຢາງບໍ່ທັນໄດ້ໃສ່ຫຍັງນີ້ມີຢູ່. ເວົ້າວ່າຖົງຢາງເປົ່າ ໂອ້ຍ ຂ້ອຍຊິເປົ່າເຮັດຫຍັງ? ບໍ່ແມ່ນເດັກນ້ອຍຊິໄປເປົ່າດິນຫັ້ນນະ. ໃຈ ຂອບໃຈ ໃຈ ຢາກໃສ່ຫຍັງ? ຕັກນ້ຳອີກ ແຈກນ້ຳໄປ. ຫຍັງ? ເອົາຫຍັງອີກອັນໜຶ່ງ? ຂະໜົມຈີນບໍ່? ຂະໜົມຈີນຢູ່ ຂະໜົມຈີນ. ຂອບໃຈເດີ. ອາຫຍັງ? ບັດ ຮະ? ວ່າລູກເຂົາບອກ ບໍ່ມີເຈົ້າ ໄປຊື້ຕອນເຊົ້າມື້ນີ້ບໍ່ເຫັນເຈົ້າ. ເອີ ໄປຕະຫຼາດເດ້. ແມ່ນ ມັນມີອັນຍາປູ ບໍ່ເຫັນເນາະ. ບໍ່ເຫັນອັນຍາປູ ອັນຍາປູໄປຕະຫຼາດມື້ນີ້. ເອີ ຂອບໃຈ ຂອບໃຈ. ສຳເລັດບາດນີ້ ເຂົ້າບໍ່ທັນໄດ້ໜຶ້ງຊ້ຳ. ໄຟບໍ່ທັນໄດ້ດັງ. ຍັງແນ່ແລ້ວ. ໄປກ່ອນ ເຂົ້າ. ມັນເບິດຈະດີ ເອີ ເສຍມັນອັນນັ້ນກໍບໍ່ໄປ ບໍ່ວ່າເລີຍ. ອີສັງ ບໍ່ທັນໄດ້ເຮັດອີສັງ ຕາຍແລ້ວ.